ມີສານອວຍພອນເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ໂດຍທາງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ສົ່ງສານອວຍພອນເຖິງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ເຊິ່ງເນື້ອໃນຂອງສານອວຍພອນມີດັ່ງນີ້. ເນື່ອງໃນໂອກາດການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ 22 ມີນາ 1955 ເຖິງ 22 ມີນາ 2026 ຕາງໜ້າພັກຄອມມູນິດຫວຽດນາມ ແລະ ປະຊາຊົນຫວຽດນາມ, ພວກຂ້າພະເຈົ້າຂໍຖືເປັນກຽດສົ່ງຄວາມຮັກແພງອັນດູດດື່ມ, ທ່ານສະຫາຍອ້າຍນ້ອງອັນສະໜິດສະໜົມ ແລະ ຄຳອວຍພອນໄຊທີ່ອົບອຸ່ນມາຍັງຄະນະບໍລິຫານງານສູນກາງພັກ, ສະມາຊິກພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວທຸກທົ່ວໜ້າ. ບົນເສັ້ນທາງປະຫວັດສາດຕະຫຼອດໄລຍະ 71 ປີຜ່ານມາ, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ປະເທດຊາດລາວສາມາດຍາດໄດ້ຜົນສຳເລັດອັນສຳຄັນຮອບດ້ານໃນບັນດາຂົງເຂດຕ່າງໆ, ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໝັ້ນທ່ຽງ, ການພັດທະນາເສດຖະກິດສັງຄົມ ມີຜົນສຳເລັດຢ່າງຕັ້ງໜ້າ, ຊີວິດການເປັນຢູ່ຂອງປະຊາຊົນນັບມື້ນັບໄດ້ຮັບການປັບປຸງທີ່ດີຂຶ້ນເລື້ອຍໆ. ຖານະບົດບາດຂອງລາວກໍໄດ້ຮັບການຍົກສູງຂຶ້ນໃນພາກພື້ນ ແລະ ໃນເວທີສາກົນ. ຜົນສຳເລັດອັນໃຫຍ່ຫຼວງຮອບດ້ານຂອງພັກປະຊາຊົນປະຕິວັດລາວ ໄດ້ເປັນກຳລັງແຮງປຸກລະດົມຊຸກຍູ້ອັນໃຫຍ່ຫຼວງໃຫ້ແກ່ພັກ, ລັດ ແລະ ປະຊາຊົນຫວຽດນາມ. ພັກ, ລັດ ແລະ ປະຊາຊົນຫວຽດນາມ ຍາມໃດກໍເຄົາລົບ ແລະ ຈົດຈຳບຸນຄຸນຕໍ່ກັບການສະໜັບສະໜູນອັນບໍລິສຸດຜຸດຜ່ອງ ແລະ ລ້ຳຄ່າຂອງພັກ, ລັດ ແລະ ປະຊາຊົນລາວອ້າຍນ້ອງທີ່ມີຕໍ່ຫວຽດນາມ ໃນພາລະກິດຂອງການປະຕິວັດໃນເມື່ອກ່ອນ, ກໍຄືໃນພາລະກິດຂອງການປົກປັກຮັກສາ ແລະ ສ້າງສາປະເທດຊາດໃນປັດຈຸບັນ. ພວກຂ້າພະເຈົ້າຮູ້ສຶກປີຕິຍິນດີທີ່ສອງພັກສອງລັດໄດ້ຮັບຄວາມເປັນເອກະພາບກັນເພີ່ມຕື່ມເນື້ອໃນຫຸ້ນສ່ວນຍຸດທະສາດເຂົ້າໃນກອບຂອງການພົວພັນ, ນຳເອົາສາຍພົວພັນຫວຽດນາມ-ລາວພັດທະນາຂຶ້ນສູ່ລະດັບສູງໃໝ່ ພາຍໃຕ້ຄຳຂວັນ ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ. ນີ້ແມ່ນບາດກ້າວການພັດທະນາທີ່ສຳຄັນ, ສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຂອງທາງດ້ານການເມືອງຢ່າງເລິກເຊິ່ງ ແລະ ເປັນຄວາມຕັດສິນໃຈລວມໃນການເຮັດໃຫ້ການຮ່ວມມືຂອງທັງສອງພັກສອງລັດ ກໍຄືປະຊາຊົນສອງຊາດ ຍິ່ງເລິກເຊິ່ງຂຶ້ນກວ່າເກົ່າ. ພັກ, ລັດ ແລະ ປະຊາຊົນຫວຽດນາມ ສະໜັບສະໜູນຢ່າງແຂງແຮງ ແລະ ຮອບດ້ານ ຕໍ່ກັບພາລະກິດຂອງການປ່ຽນແປງໃໝ່ຂອງລາວ ແລະ ຢັ້ງຢືນວ່າຈະສືບຕໍ່ຄຽງບ່າຄຽງໄຫຼ່ ແລະ ສະໜັບສະໜູນສູງສຸດແກ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໃນການຜັນຂະຫຍາຍຢ່າງມີໄຊ ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ສ້າງຜົນສຳເລັດສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ ແລະ ວັດທະນະຖາວອນ. ພວກຂ້າພະເຈົ້າມີຄວາມປີຕິຍິນດີເປັນຢ່າງຍິ່ງທີ່ເຫັນວ່າ ຄຽງຄູ່ກັບບັນດາໝາກຜົນສຳຄັນທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດ ຍາດມາໄດ້ໃນໄລຍະທີ່ຜ່ານມາ, ສາຍພົວພັນພິເສດຫວຽດນາມ-ລາວ, ລາວ-ຫວຽດນາມ ໂດຍແມ່ນປະທານໂຮຈິມິນຜູ້ຍິ່ງໃຫຍ່ ແລະ ປະທານໄກສອນ ພົມວິຫານ, ປະທານສຸພານຸວົງທີ່ແສນເຄົາລົບຮັກ ເປັນຜູ້ກໍ່ຕັ້ງ ແລະ ໄດ້ຮັບການຝຶກຝົນຫຼໍ່ຫຼອມ ແລະ ເພີ່ມພູນຄູນສ້າງຈາກບັນດາຮຸ່ນການນຳຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດນັ້ນ ສືບຕໍ່ເສີມຂະຫຍາຍ ແລະ ພັດທະນາຢ່າງຮອບດ້ານ, ນັບມື້ນັບກ້າວເຂົ້າສູ່ລວງເລິກ ແທດຕົວຈິງ ແລະ ມີປະສິດທິຜົນ. ພັກຄອມມູນິດຫວຽດນາມໃຫ້ຄຳໝັ້ນສັນຍາວ່າຈະສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນກັບພັກປະຊາຊົນປະຕິວັດລາວ ເພື່ອຈັດຕັ້ງຜັນຂະຫຍາຍບັນດາແຫຼ່ງການຮ່ວມມື, ຂໍ້ຕົກລົງ, ສັນຍາທີ່ໄດ້ເຊັນກັນລະຫວ່າງສອງພັກສອງລັດ ໃນລະຫວ່າງການຢ້ຽມຢາມຂອງການນຳຂັ້ນສູງຂອງທັງສອງປະເທດໃນໄລຍະທີ່ຜ່ານມາຢ່າງມີປະສິດທິຜົນ. ອວຍພອນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງຫວຽດນາມ-ລາວ ສວຍສົດງົດງາມ, ໝັ້ນຄົງຂະໜົງແກ່ນຕະຫຼອດກາລະນານ.